64 ປີ, ຜ່ານຍ່ານທາງແຫ່ງການກຳເນີດເຕີບໃຫຍ່ ແລະ ສູ້ຮົບມີໄຊ ຂອງເຫຼົ່າຮົບປ້ອງກັນອາກາດກອງທັບປະຊາຊົນລາວ. ບໍ່ວ່າຈະຢູ່ໃນໄລຍະແຫ່ງການຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຫຼົ່າຮົບປ້ອງກັນອາກາດ ຍາມໃດກໍເປັນໜຶ່ງໃນເຫຼົ່າຮົບທີ່ສຳຄັນຂອງກອງທັບປະຊາຊົນລາວ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປະຕິວັດຊາດ. ປັດຈຸບັນ, ເຫຼົ່າຮົບປ້ອງກັນອາກາດ ນັບມື້ໄດ້ຮັບການຍົກລະດັບຄວາມສາມາດໃຫ້ສູງຂຶ້ນ, ນັບທັງຈຳນວນພົນ ແລະ ຄຸນນະພາບ, ເສີມຂະຫຍາຍມູນເຊື້ອພີລະອາຫານເຂົ້າໃນພາລະກິດປະຕິວັດຊາດໃນໄລຍະໃໝ່, ທັງເປັນກຳລັງຫຼັກແຫຼ່ງທີ່ສຳຄັນໃນການປ້ອງກັນນ່ານຟ້າຂອງປະເທດຊາດໃຫ້ມີຄວາມສະຫງົບປອດໄພ. ເພື່ອເຮັດສຳເລັດໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້, ເຫຼົ່າຮົບປ້ອງກັນອາກາດກໍໄດ້ປັບປຸງກໍ່ສ້າງຕົນເອງໃຫ້ເຕີບໃຫຍ່ເຂັ້ມແຂງ, ກ້າວຂຶ້ນຢ່າງບໍ່ຢຸດຢັ້ງ. ພະນັກງານນັກຮົບໃນທົ່ວເຫຼົ່າຮົບ ຍາມໃດກໍຍົກສູງຄຳຂວັນທີ່ວ່າ ຕາທິບ, ວ່ອງໄວ, ໃຈກ້າ, ຮ່າທຳອິດ. ຊົມເຊີຍວັນສ້າງຕັ້ງເຫຼົ່າຮົບປ້ອງກັນອາກາດ 12 ທັນວາ 1961 ຫາ 12 ທັນວາ 2025 ຄົບຮອບ 64 ປີ ຢ່າງສຸດໃຈ.